ຄ່ອຍຍູດລົງນະ. ຢ້ຽມ ນີ້ ນີ້ກະແປນງາມບາດນີ້ເນາະ ຄັກແລ້ວ ຄັກແລ້ວ. ເອົາ ມື້ນີ້ມາຕອນເຊົ້າໆແດ່ພີ່ນ້ອງເອີຍເນາະ ທາງນ້ອງໃຈດີເພິ່ນວ່າຊິໄປຫາໜໍ່ໄມ້ແຕ່ເຊົ້າເພິ່ນວ່າເນາະ ໄປແລ້ວບໍ່ ຫຼືວ່າຈັ່ງໃດ? ຄືຊິໄປແລ້ວພີ່ນ້ອງເອີຍ ເພາະວ່າເພິ່ນວ່າໄປແຕ່ເຊົ້າເພິ່ນວ່າເນາະ ຫາໜໍ່ໄມ້ມາແກງ ແຕ່ວ່າຈັກຊິໄດ້ຫຼືບໍ່ ຖ້າໄດ້ກໍຫ້ວຍ ແກງເດ້ພີ່ນ້ອງເອີຍເນາະ. ເອົາ ມື້ນີ້ຄືຊິແດດໆແດ່ພີ່ນ້ອງເອີຍເນາະ ອົບເອົ້າ. ໝາກກ້ວຍນີ້ມັນສຸກຫ່ຽວບໍ່ນີ້ເນາະ? ໂອ້ ມັນສຸກຫ່ຽວນີ້ ເອົາຕັດເລີຍບໍ່? ຕັດແມ່ນີ້ ມັນບໍ່ໄດ້ເດ້ ມັນຊິຫັກທັບໄປຊື່ນີ້ນະ. ຕັດເລີຍ ຕັດເລີຍນີ້ ມັນບໍ່ຕື່ນຍ້ອນດອກເນາະ ເພາະວ່າມັນຫ່ຽວຊື່ພີ່ນ້ອງເອີຍ ບໍ່ພໍຊິໄດ້ກິນດອກ ເພາະວ່າຕົ້ນມັນບໍ່ໄດ້ເດ້ ຕົ້ນມັນບໍ່ແຂງແຮງເນາະ. ແດດມື້ນີ້ເນາະ ຕອນເຊົ້າໆ ອົບເອົ້າແດ່ພີ່ນ້ອງເອີຍ. ມາ ໃຫ້ເຮົາຕັດອອກກ່ອນ ເພາະວ່າປະໄວ້ມັນກໍບໍ່ອັນນັ້ນດອກເນາະ ບໍ່ຕື່ນດອກເນາະ. ສະບາຍດີເອີຍ ສະບາຍດີເນາະ. ປຶບ ຄ່ອຍຍູດລົງນະ. ຢ້ຽມ ນີ້ ມັນບໍ່ຕຶງ ແຕ່ວ່າມັນສຸກແບບໃດເນາະ? ໂດຍ ນີ້ ມັນສຸກແບບໃດນີ້? ແບບນ້ອຍໆ ມັນແບບວ່າມັນຫ່ຽວຊື່ໆເນາະ. ໂດຍ ເດັກນ້ອຍຫຼິ້ນກົກມັນນະ ມັນຫ່ຽວ ມັນນັ້ນວ່າບໍ່ໄດ້ແລ້ວ ເຄືອນີ້ນະ. ໂຕນີ້ເດ້ ໂຕນີ້ກໍຊິຫ່ຽວຄືກັນນີ້ເນາະ. ເອົາໄວ້ໃຫ້ໝູ ເອົາໄວ້ໃຫ້ໝູກິນເນາະ ພຸ້ນລະ. ແລ້ວຈັກໂຕໝູລາວນະ? ສອງ ສອງໂຕບໍ່? ໃຫຍ່ຢູ່ບໍ່ໝູລາວ? ອັນລະ ນີ້ກະແປນງາມບາດນີ້ເນາະ ຄັກແລ້ວ ຄັກແລ້ວ. ນີ້ ໄປໃສ? ໄປລົງ ລົງເລີຍ. ຮະ? ຂ້ອຍບໍ່ຮູ້ແຫຼະ ແປ້ງ ແປ້ງ ແປ້ງຫຍັງ? ແປ້ງນົວຫັ້ນ ແປ້ງນົວ. ໂດຍ ລາວວ່າແປ້ງຊື່ໆ ກໍບໍ່ໄດ້ເຂົ້າໃຈແຫຼະ. ບໍ່ເຄີຍໄດ້ຍິນແຕ່ແປ້ງ ແປ້ງເດ້ ແປ້ງ ແປ້ງ ແປ້ງນົວ ກໍວ່າແປ້ງນົວກໍຕິ. ໂດຍ ແປ້ງ ແປ້ງ ເຂົ້າໃຈວ່າແປ້ງນົວ. ໂດຍ ໂດຍ ແປ້ງນົວເບິດບໍ່? ຜູ້ໄປຖິ້ມພຸ້ນ ທາງຫຼັງບ້ານເຮົາ ມັນກັດນະ. ອັນນີ້ນະ ບັດແລ້ວຈຶ່ງຈູດ ອັນນີ້ມັນແຫ້ງ ຈູດ ມັນຈັ່ງ ບໍ່ເຄີຍໄດ້ຍິນ ກໍບໍ່ໄດ້ເຂົ້າໃຈ. ມັນຈຶ່ງຈູດ ຕັດອອກແລ້ວພີ່ນ້ອງເອີຍ. ປະໄວ້ມັນກໍບໍ່ຕຶງເນາະ ມັນຫ່ຽວໄປຊື່ໆ ເປັນຕົ້ນກ້ວຍຫ່ຽວນະ. ຄລິບນີ້ກ່ອນ ແປນລະ ແປນລະ ແຖວນີ້ເນາະ ສະອາດສະອ້ານເລີຍ. ໂອ້ ມັນແປນໄດ້ກໍຄັກແລ້ວນີ້ເນາະ ກວາດນີ້ແຫຼະ ໃບບັກຍົມ. ໂອ້ ບັກຍົມຫຼົ່ນໄປແລ້ວເນາະ ມັນສຸກແລ້ວມັນຫຼົ່ນນະ. ແປນ. ງຽບຕອນເຊົ້າໆເນາະ ບັນຍາກາດ. ມັນຍັງຢູ່ຈ້າຊ່າງ. ຍັງກົກໜຶ່ງ. ຕັດບໍ່? ກົກນີ້ກໍຕັດໄດ້ບໍ່? ມັນຫ່ຽວເນາະ ຕັດໄວ້ໃຫ້ລາວຫັ້ນແຫຼະ ມັນໃຊ້ບໍ່ໄດ້. ມາມື້ນີ້ຄືບໍ່ເຫັນອາເລຍມື້ນີ້? ເອີ ໄປຫຼິ້ນກັບ ໄປຫຼິ້ນກັບໃຜ? ໄປຊິ. ເອີ ພໍຈັ່ງວ່າບໍ່ໄດ້ຍິນສຽງເນາະ. ໃຈດີໄປໃສເກາະ? ໄປຫາໜໍ່ໄມ້. ຫາໜໍ່ໄມ້ ຊິໄດ້ຢູ່ບໍ່ນີ້ເນາະ? ກໍຄືໄດ້ ດຽວນີ້ມັນຍັງບໍ່ທັນຫຼາຍ. ມື້ວານນີ້ໄດ້ສອງຍອດ ມື້ວານນີ້ເນາະ. ມື້ນີ້ຈັກຊິໄດ້ຈັກຍອດຈັກໜໍ່ລະ. ວານນີ້ຕົ້ມເນາະ ແຕ່ມື້ນີ້ວ່າ ເຂົາວ່າໄດ້ເນຍ ມາແກງກິນຫຼາຍໆຄົນຈັ່ງແຊບວ່າເນາະ. ແກງກິນລອງເບິ່ງ ບໍ່ໄດ້ກິນແຕ່ເຫິງແລ້ວໄດ໋ ແກງໜໍ່ໄມ້ກໍດົນເຕີບແລ້ວບໍ່ໄດ້ກິນເນາະ. ມັນວ່າບໍ່ທັນແລ້ວ ກໍນ້ອງໂນດກໍໄດ້ວ່າບໍ່ທັນແລ້ວ ມັນໄປແລ້ວ ມັນບອກໄປກ່ອນ. ເອີ ເພິ່ນຊິໄປຈັກຄົນນະ? ໂອ້ຍ ຢ້ານກັບລ້ຽງຈິງ ໆ ສອງຄົນ ສາມຄົນ. ຝົນບໍ່ຕົກກໍບໍ່ຢາກອອກປານໃດເດ້ໜໍ່ໄມ້ນີ້ເນາະ. ເພາະວ່າ ແບບມັນດິນມັນບໍ່ໄດ້ດິນຊາຍເດ້ ດິນມັນບໍ່ຊຸ່ມເນາະ. ໂດຍ ແບບຄືບ້ານສະກີ ດິນແບບວ່າແຖວນ້ຳ ແບບວ່າກົກແບບໜໍ່ໄມ້. ອັນນີ້ມັນເປັນໜໍ່ໄມ້ຫຍັງອັນນີ້ນະ ອັນພຸ່ມໆນີ້? ໜໍ່ໄມ້ໄລ່. ໜໍ່ໄມ້ໄລ່ບໍ່? ເອີ ແຕ່ວ່າບໍ່ຄ່ອຍອອກດອກ ມັນກໍມັນນ້ອຍເນາະ. ເພາະເພິ່ນຫາກັບທາງປູກໃຫ້. ເພາະວ່າຕອນນັ້ນເພິ່ນປູກເຂົ້າເນາະ. ປູກມັນນີ້. ປູກມັນນຳບໍ່? ເອີ ເອີ ແຕ່ກ່ອນເປັນສວນມັນບໍ່ນີ້ນະ? ໂດຍ ແຕ່ວ່າມັນກໍເປັນປ່າໄລ່ຂຶ້ນໄວຂະໜາດເນາະ. ອັນນີ້ກໍອອກແລ້ວເນາະ ເຂົ້າພໍ່ໄກ່. ໂດຍ ກຳລັງອອກເຂົ້າລາວ. ເພາະວ່າຝົນມັນຕົກໃສ່ແລ້ວອອກແລ້ວເນາະ ກ້ວຍຫຍັງລາວກໍປົ່ງແລ້ວ ຕິດແລ້ວເນາະ. ເຂົ້ານີ້ກໍມອງອັນນ່າ ອອກບໍ່ອອກແດ່ແຫຼະ. ເອົາ ເອົາ ໃຈດີໄປຫາໜໍ່ໄມ້ເນາະ. ໄປຫາທາງໃດເພິ່ນໄປ? ທາງເພິ່ນໄປຫາ. ເປັນເສັ້ນໂຕອັນຕາມຫ້ວຍນະເນາະ. ຈັກຊິໄດ້ຫຼືບໍ່ ເພາະວ່າມັນຝົນບໍ່ຕົກທາງນັ້ນ. ແບບຄົນຫາດຸເລີຍ ປະມານນີ້ ໃຜກໍຫາເນາະ. ກໍບໍ່ໄດ້ນະ ຄົນຫາຫຼາຍ. ກົກທາງເຂົາຂຸດນະ. ແຕ່ວ່າທາງນັ້ນອອກດີເດ້ ທາງນັ້ນ ທາງອັນວ່າແຖວບ້ານສະແລວນະ ເຫັນເພິ່ນຫາບຂາຍ. ຈັກເພິ່ນໄປຫາທາງໃດ ສ່ວນຫຼາຍມີແຕ່ໜໍ່ໄມ້ໄຜ່ ມີແຕ່ອັນຊ່ຳແຂ້ງ ຊ່ຳແຂ້ງນີ້ເນາະ ມີແຕ່ໜໍ່ໃຫຍ່ໆ ຂາວໆເລີຍ ເພິ່ນຫາຂຸດເອົານະ. ແລ້ວທາງນີ້ເດ້ ລາວໄປໃສຊະ ຄືງຽບໆ ທາງນີ້? ຢູ່ເຮືອນຊະລະແກ. ຢູ່ເຮືອນບໍ່? ເອີ ຄືບໍ່ເຫັນລາວຊະເນາະ. ຢູ່ເຮືອນ. ໄຟເພິ່ນມາແລ້ວບໍ່? ຄືວ່າໄຟຊິມາເນາະ. ເພິ່ນມາແລ້ວບໍ່? ເຫັນແລ້ວບໍ່? ບໍ່ ມື້ນີ້ລະ. ຮະ? ຄືວ່າເພິ່ນຊິມາເຂົ້າໄຟເດ້ ຍັງບໍ່ມາບໍ່? ມື້ນີ້ເນາະ ຍັງບໍ່ເຫັນເລີຍ ທັນມາ. ໂດຍ ໂດຍ ເອີ ທາງນີ້ຄຳວ່າ ສົມມຸດວ່າມີເງິນເຮັດຫ້ອງນ້ຳ ຄິດວ່າຕັ້ງໝ່ອງໃດອັນນີ້ເຈົ້າ? ຮະ? ຊິຕັ້ງບ່ອນນີ້ນະ ນີ້ນະ. ບໍ່ໄດ້ ຕັ້ງບໍ່ໄດ້ເນາະ. ອັນນີ້ເນາະ. ຖາມວ່າໄດ້ບໍ່? ມັນກະໄດ້ຢູ່ ແຕ່ວ່າເຮົາຕ້ອງຂຸດຢູ່ລຸ່ມພຸ້ນເນາະ. ໄດ້ຢູ່ ເທພີ້ເລີຍເດ້. ຢູ່ຫັ້ນກໍໄດ້ຢູ່ ຖ້າມີງົບມານະເນາະ. ມັນຕ້ອງມີມານະພີ່ນ້ອງ ແຕ່ວ່າຍັງບໍ່ທັນມີດອກເນາະ ຖາມເບິ່ງຊື່ ເພາະວ່າເຫັນມັນແຄບໆແຖວນີ້ເນາະ. ແຕ່ວ່າຄັນມີນີ້ກະໄດ້ຢູ່ ເຮັດໄດ້ຢູ່ເນາະ ແຖວນີ້ລະ. ຕັ້ງໄດ້ຢູ່. ເຮັດບ່ອນກົກນ້ຳໃຫຍ່ກໍໄດ້. ເນາະ ນ້ຳນີ້ກໍອາບພຸ້ນແຫຼະ ອາບພຸ້ນ ແລ້ວກໍມາພີ້ເນາະ. ຫ້ອງນ້ຳຫ້ອງໃນກໍເຂົ້າພຸ້ນແດ່ ເຂົ້າພີ້ແດ່ເນາະ. ສຸກເສີນແຮງກໍແລ່ນໄປເຂົ້ານີ້ກໍໄດ້ລະຫວາ ໄປເຂົ້າເຮືອນສາວສີດອກແຄນີ້ລະຫວາ. ຫ້ອງນ້ຳ ໄດ້ແລ້ວ. ໄປອາບຢູ່ເຮືອນຊາວລິຄະ. ບໍ່ ຫ້ອງນ້ຳຫັ້ນນະ ເຂົ້າເວລາປວດທ້ອງປວດຫຍັງ ເຂົ້າໄດ້ເນາະ ເວລາສຸກເສີນດີໆ. ຕອນຄ່ຳຕອນຄືນກັນລຸກເລື້ອຍຢູ່ບໍ່? ຕື່ນມາ ອັນວ່າເຂົ້າຫ້ອງນ້ຳເລື້ອຍຢູ່ບໍ່ ຕອນຄ່ຳຕອນຄືນກໍໄດ້? ໄປຢູ່ປ່ານະ. ບໍ່ ຄຳວ່າເຮົານອນແລ້ວນະ ຄິດຢ້ານຢູ່ບໍ່ ລຸກລົງມາໄປປ່າກະ? ໂດຍ ຄິດຢ້ານ. ແບບວ່າມັນເລິກໆຊີ້ນະ ແບບວ່າ 10 ໂມງ 11 ໂມງນີ້ກໍລຸກບໍ່? ເຈັບທ້ອງແຮງ ໆ. ໂດຍ ລຸກເນາະ. ລຸກເນາະ. ຖ້າແມ່ນລຸກກໍບໍ່ໄດ້. ເຫັນວ່າຄືເຈັບທ້ອງວ່າອົດວ່າເນາະ. ອົດບໍ່ໄດ້. ມັນເລິກຫຼາຍ ເຂົ້າປ່າກໍຢ້ານຄືກັນເດ້ເນາະ ນັ່ງແສງຜີປອບລອຍມາເນາະ. ເຄີຍເຫັນຢູ່ບໍ່ແສງຜີປອບ? ບໍ່ເຄີຍບໍ່? ໂດຍ ຄິດຢ້ານຊື່ໆ ແຕ່ຢ້ານຄົນທີ່ບ້ານ ຢ້ານຄົນເຮົານີ້ ຜີປອບບໍ່ຄິດ ຢ້ານບໍ່ມີເດ້. ໃຈດີຄືວ່າເຄີຍເຫັນຢູ່ຊະ ຜີປອບ ແສງຜີປອບ. ຮະ? ໃສ? ຈັກແລ້ວລາວວ່າເຫັນແຖວນີ້ເນາະ ແຖວໂຮງງານນະ. ແບບຄືສຽງຜີ. ແສງຜີປອບເດ້ ເປັນໄຟນະ ຄືເປັນຄ້າຍໆແສງໄມ້ຫີ້ງຫ້ອຍນະ. ແບບຜີປອບ ແບບ ມັນຍ່າງແບບກໍຄືຄົນນັ້ນນະ. ອັນຜີປອບອັນນີ້ມັນເປັນແສງອັນ ມັນອອກນະ. ມືມັນອອກ ມືມັນອອກ ມັນອອກ ເອົາຫົວແຕ່ຫົວອອກ. ໄດ້ຍິນແຕ່ສຽງແບບວ່າສອງແມ່ລູກ ເພື່ອນໂຕນີ້ຕາຍ. ຮະ? ຢູ່ໃສ? ບ່ອນເຂົາຢູ່ຫັ້ນ ແບບເຂົາຕາຍສອງແມ່ລູກ. ແບບມືມັນອອກລະ ເຂົາໄດ້ຍິນກັນສຽງເຂົາ. ຜີບໍ່? ໂດຍ. ໄດ້ຍິນສຽງແມ່ລູກ ແບບມືມັນອອກເດ້. ຕາຍຢູ່ໃນໂຮງງານບໍ່ ຫຼືວ່າຈັ່ງໃດ? ຕ້ອງແບບໂຮງງານນະ ລົດຕຳ. ລົດຕຳ. ໂດຍ. ອໍ ເວລາມື້ອັນໃດຜີອອກນະ ມັນໄດ້ຍິນສຽງໄຫ້ບໍ່? ໂດຍ. ສອງແມ່ລູກ. ໂດຍ. ອໍ ໝາຫອນນະເນາະ. ໂດຍ. ເອົາເນາະ ເພາະວ່າ ເມຍຕານ້ອຍ. ຮະ? ຕາຍ ເມຍຕານ້ອຍເລີຍ. ບໍ່? ສອງແມ່ລູກ. ເມຍເກົ່າລາວແມ່ນບໍ່? ໂດຍ. ແຕ່ຕາຍແຕ່ເຫິງແລ້ວບໍ່? ກວ່າ 10 ປີແລ້ວ. ເພາະວ່າກວ່າໄດ້ປະມານ 10 ປາຍພຸ້ນແຫຼະເນາະ ເພາະວ່າແຕ່ຈິງກໍ 14 ແລ້ວເນາະ. ແຕ່ຈິງກໍຍັງບໍ່ທັນເກີດ ຍັງບໍ່ທັນເອົານະ. ຕາຍຢູ່ບ່ອນນີ້ເລີຍເນາະ. ໂດຍ. ຕອນອອກໄມ້ກະຍຸງມັນ ລາວໄປຫາຊື້ໄມ້ກະຍຸງນະ. ໂດຍ ກໍເລີຍລົດຕຳ. ໂດຍ. 10 ປາຍປີແລ້ວເນາະ ດົນເຕີບແລ້ວ ກັບເມຍເກົ່າລາວ ຕັ້ງແຕ່ຕອນນັ້ນຢູ່ກັບແມ່ແຕງຈິງເນາະ. ໄອ້ ທັນໄດ້ໄປບໍ່ ໄປຫາໜໍ່ໄມ້ນະ? ເຂົ້າໃຈວ່າແປ້ງ ແປ້ງ. ຮະ? ແມ່ເຂົາຮຽກວ່າແປ້ງ ແປ້ງ. ແປ້ງນົວບໍ່ ຄືແປ້ງທາໜ້າ? ກໍແນວນັ້ນນະເອີຍ ຈົນງົງວ່າແປ້ງ ແປ້ງ. ຮະ? ແປ້ງຫຍັງ? ກໍແປ້ງລາວເວົ້າ. ໂດຍ ໃຜຊິໄປໃສນີ້ນະ? ຮະ? ຫາຫຍັງ? ໂອ້ ຍັງບໍ່ໄດ້ໄປຢູ່ ໄປຫາໜໍ່ໄມ້ກະ ວ່າໄປຫາໜໍ່ໄມ້ເດ້. ຊິໄດ້ແກງ ຊິໄດ້ກິນຢູ່ບໍ່ມື້ນີ້? ທັນລົງແລ້ວ. ໂອ້ຍເນາະ ຢ້ານບໍ່ໄດ້ກິນເນາະ. ຫາຫຍັງນີ້ບໍ່? ເນາະ ອັນນີ້ນີ້ ຝົນຕົກມາມື້ນີ້ ມັນບໍ່ເຊາະແລ້ວບັດນີ້ນະເນາະ. ເຮົາຂົນອັນນີ້ມາໃສ່ເລີຍ. ມັນໄຫຼກໍບໍ່ນັ້ນແລ້ວບາດນີ້ ລາວເອົາດິນມາຖອກໃສ່ ໂອເຄແລ້ວບາດນີ້ເນາະ. ກໍວ່າໄດ້ປູນມາລວດໃສ່ຍັງຄັກແລ້ວນີ້ ຖອກໃສ່ເລີຍນີ້ ໂຕນີ້ເນາະ. ເອົາ ພີ່ນ້ອງເອີຍ ຕອນເຊົ້າໆເນາະ ເພິ່ນວ່າຊິໄປຫາໜໍ່ໄມ້ ໄປ ກຳລັງຊິໄປບໍ່ ຫຼືວ່າຈັ່ງໃດເນາະ. ທາງນີ້ສະບາຍ ອາເດຍບໍ່ຢູ່ເນາະ ໄຄແດ່ ບໍ່ຄ່ອຍໄຫ້ປານໃດ ຄຳອາເດຍບໍ່ຢູ່ນີ້. ອາເດຍຢູ່ນີ້ບໍ່ໄດ້ເດ້ພີ່ນ້ອງເອີຍເນາະ ໄຫ້ຢ່າງດຽວແຫຼະ. ຄັນມາເລຍຢູ່ນີ້ ໂອ້ ມີແຕ່ສຽງໄຫ້ອາເລຍ ຍາກແຫຼະອາເລຍຢູ່ນີ້ເນາະ. ຄັນໄປຫຼິ້ນຊັ້ນໄຄແນ່ບໍ່? ໂດຍ. ແລ້ວມັນໄປຫຼິ້ນ ໝູ່ບໍ່ໄດ້ຕີມັນກະມັນຫຼິ້ນເສີຍ ແບບວ່າໝູ່ຕີມັນກ່ອນກະມັນໄຫ້ ມັນໄປຫາແຫຼະ. ໂດຍ ເອົາ ນອນຫຼາຍຄືນກໍຍັງບໍ່ໄດ້ຝັນເດັດຫຍັງຈັກຄືນບໍ່ດຽວນີ້? ຝັນນະ. ຝັນຫຍັງຢູ່ບໍ່? ເອົ້າ. ເອີ ຝັນມັນ ຕັ້ງແຕ່ອັນນັ້ນ ອັນ ລືມ ນອນມານີ້ ເອົ້າ ເລົ່າໃຫ້ຟັງໜ່ອຍກວ່າ. ຫຶ? ຝັນເຫັນຄົນຫຼາຍ ແຕ່ໄປຮັບຈ້າງຢູ່ໂຮງງານ ບ່ອນຢູ່ບ່ອນນີ້ ແບບວ່າຄົນຫຼາຍ. ຝັນເຫັນຄົນຫຼາຍ. ໂດຍ. ຮັບຈ້າງຢູ່ໂຮງງານນີ້? ໂດຍ. ຕີຫາກະຝັນເນາະ. ໂດຍ. ເບິດໂຕນີ້? ໂດຍ. ນອນຈັກຄືນນີ້? ສີ່ ຫ້າ ຫ້າຄືນແນ່ເນາະ. ໂດຍ. ຫ້າຄືນເນາະ ນອນເຈັບ ນອນແບບຄັກກວ່າເຮືອນຫຼັງເກົ່າບໍ່? ໂດຍ. ແບບບໍ່ຢາກໂຈດຫົວເມືອປານໃດບໍ່? ໂດຍ. ນອນນີ້ຄືຊິເຈັບໃຈຄັກຢູ່ເນາະ ເພາະວ່າໜຶ່ງ ເຮົາມີລັອກຢ່າງດີເດ້ ເຮົາລັອກປະຕູໄວ້ຢ່າງດີ ມັນບໍ່ຄືໂຕອັນວ່າກະຕ໊ອບນີ້ເນາະ ເອົາອັນລະອັນນັ້ນແອດເຂົ້າໄປຊື່ ມັນບໍ່ໄດ້ມີຫຍັງເນາະ ເປີດຕອນໃດກໍໄດ້ຕອນນັ້ນເນາະ. ເອົາເນາະ ກະນອນເຮືອນຫຼັງໃໝ່ແລ້ວສະບາຍແລ້ວບາດນີ້ພີ່ນ້ອງເອີຍ. ຫາອູ່ເດີມານອນແຂນ ອູ່ນີ້ເນາະ ຫາອູ່ແລ້ວມານອນ. ເອີ ໃສວ່າໄປຫາໜໍ່ໄມ້? ຮະ? ບໍ່ ເອີ ສະບາຍດີ ຄືວ່າຊິໄປແຕ່ເຊົ້າຊະ? ຮະ? ພາລຸງ ຊິໃຫ້ລຸງໄປນຳ? ເອີ ແລ້ວໃຜຊິໄປແດ່? ຮະ? ລ້ຽງ ລ້ຽງແລ້ວໃຜ? ລຸງວ່າບໍ່ໄລ່ ບໍ່ໄລ່ ບໍ່ຕູນ ໄປເບິດນະ. ບໍ່ຄືກັນ. ໂອ້ ບໍ່ໄປນຳດອກ ມີແຕ່ຊິຖ້າອັນນ່າ ຈຸໄຟຖ້າເດີ ຊິຈຸໄຟຖ້າດອກ ຊິອັນນ່າ ຕົ້ມນ້ຳຮ້ອນຖ້າ ມາແລ້ວກໍປອກຕົ້ມເລີຍ ແກງເລີຍ. ເອົາ ເວົ້າດີ ແຕ່ວ່າບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ບໍ່ສົ່ງດອກ. ບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ບໍ່ມື້ນີ້? ເອີ ບໍ່ໄດ້ດອກມື້ນີ້ນະ ເບິ່ງຊົງນະເນາະ ລັກສະນະຄືຊິບໍ່ໄດ້ລະ. ເອີ ມື້ວານນີ້ກໍຫານີ້ເດ້ ຄິດວ່າຊິໄປພອດໃດ ຈະໄປພອດເກົ່ານະ. ຮະ? ຕ້ອງໄປຫາໜໍ່ໄມ້ໄຜ່ເດີ ແຖວໃດໜໍ່ໄມ້ໄຜ່? ໜໍ່ໄມ້ໄຜ່ເຮົາ ອັນນ່າ ເອົາສຽມຫຼຸດໆເອົາໂລດ ຢູ່ພື້ນມັນພຸ້ນເນາະ ເອົາອັນວ່າໜໍ່ຂາວໆນັ້ນມາແກງຈັ່ງແຊບ. ໄປ ຄຳວ່າໄປຕາມຫ້ວຍແລ້ວບໍ່ຮ້ອນແດດປານໃດເນາະ ໄປຕາມຫ້ວຍມັນຢາກຮົ່ມແດ່. ກຳລັງຊິໄປວ່າຕິ ຄິດວ່າໄປໄດ້ ໄດ້ກິນເນາະ. ເອີ ບໍ່ໄດ້ກິນດອກ ຖ້າເບິ່ງນຳມື້ນີ້ ພຸ້ນແຫຼະ ໄດ້ກິນກັບພຸ້ນແຫຼະ ບ່າຍໂມງພຸ້ນແຫຼະ. ຍັງບໍ່ມີໜໍ່ໄມ້. ເອີ ໂອ້ ຫາກະຕື່ນບໍ່? ຫາກະຕື່ນບໍ່? ສະແດງວ່າຫາກະຕື່ນນະທາງນະ. ຮະ? ມັນເວົ້ານ້ອງຖືກເລກ. ໃຜຖືກເລກ? ນ້ອງນັ້ນແຫຼະຖືກເລກ. ຖືກຕອນໃດ? ມື້ນີ້ຫາກະວັນຈັນ. ຄືນນີ້ຖືກເລກ. ວັນຈັນນະມື້ນີ້ນະ ຍັງບໍ່ໄດ້ຊື້ ຊື້ກໍຍັງບໍ່ອອກເນາະ. ບໍ່ ມັນຫຍອກນ້ອງເດ້. ນ້ອງຖືກເລກ. ບໍ່? ໂດຍ. ຖືກເລກ ຖືກເລກບໍ່? ເຈົ້າຖືກເລກບໍ່? ສະແດງວ່າຖືກເລກນະ. ຖືກຕອນໃດ? ເລກຍັງບໍ່ໄດ້ອອກ. ເອີ ຖືກນີ້ໄດ້ແຕ່ມື້ວານ. ເອີ ເນາະ. ໂອ້ ບໍ່ເຄີຍຖືກເລກເນາະ ຊື້ບໍ່ເຄີຍຖືກ. ເອີ ໃຈດີນະ ບໍ່ຝັນເລກເດັດໃຫ້ແດ່. ອ້າວ ອ້າວ ເນາະ ສະແດງວ່າເຈົ້າທີ່ບໍ່ແຮງນະຢູ່ນີ້ ບໍ່ເອົາເລກໃຫ້ຈັກເທື່ອ. ເອີ ໂອ້ຍ ປານໃດເຈົ້ານະ ປານໃດ. ປະກີ້ໄປກັບນ້ອງໄປ. ຊວນລາວໄປຫາໜໍ່ໄມ້ນຳເດີ ລາວໝານແດ່. ຮະ? ເນາະ. ພາໄປຫາລາວໄປ ຊວນລາວໄປຫາໜໍ່ໄມ້ກ່ອນເນາະ. ຕື່ນແກະຂີ້ຫູຂີ້ຕາອອກມາຢູ່. ຕື່ນແຕ່ເຊົ້າແລ້ວບໍ່? ໄປບໍ່ ໄປຈົວະອາບັງ? ຮະ? ວ່າສົ່ງເຄືອໄປ ໄປສວນມັນ ມັນແບບວ່າມັນເປື້ອນໝົດ. ຊິຊັກເຄື່ອງບໍ່? ໂດຍ ຊັກເສື້ອ. ເອົາ ຍາມໃດຊິໄປຈົວະອາບັງ? ຈົວະອາບັງສະນວນນະ. ຈົວະອາບັງຢູ່ໃສ? ຈັກແລ້ວ ກະຢູ່ບ່ອນຫ້ວຍບ່ອນກໍມັນຕິເນາະ. ຊິແຕ່ງໜ້າໄປຈົວະອາບັງບໍ່? ບໍ່ແມ່ນນະ ຢາງມັດຜົມຂາດ. ເບິ່ງຊິຖາມ ອັນນີ້ໝາກຫຍັງນີ້? ໝາກອຶ. ເອົາແລ້ວ ໝາກຜັກນັ້ນຄືເອີ້ນໝາກອຶຊະ? ກະເດິກ. ກະເດິກ. ອັນນັ້ນກະກະເດິກ ອັນນີ້ກະກະເດິກ ອັນນັ້ນຄືກະເດິກປລວກ. ກະເດິກປລວກ ອັນນີ້ກະເດິກຫຍັງຊະນີ້? ອັນນີ້ກະເດິກຕາກ. ກະເດິກຕາກ. ແຕ່ລະນຳລະ. ໝາກອຶຄືກັນເນາະ. ໂດຍ. ກະເດິກ ກະເດິກປວກ ກະເດິກຕາກ. ແຫຼະເດ ຈະຊອກຢູ່ຕາກໄດ້. ເຈົ້າໃສ່ເອົາ. ມີສອງກະເດິກເນາະ. ເອົາ ມາໃສ ມາແຕ່ສວນບໍ່ນີ້? ໂດຍ ອັນ ມາແຕ່ເຮືອນເອື້ອຍ. ບໍ່ ມັນຢາກຊິເນົ່າຈັກເນາະ. ບໍ່ ເດັກນ້ອຍຫຼິ້ນແລ້ວມັນຂູດ. ແລ້ວໄປຫາໜໍ່ໄມ້ມາແກງໃຊ່ນີ້ ເຄີຍບໍ່? ເຄີຍຢູ່ຕິ? ແຊບເດ້. ແຊບແລ້ວມັນມັນເນາະ. ໂດຍ. ມັນແກ່ຄັກເດ້ນີ້ ຫາໜໍ່ໄມ້ມາແກງກິນ. ເອົາເຊື່ອບັງເທື່ອ. ຊິໜ້າເທື່ອ. ໄດ້ຍິນລຸງນວດວ່າ ລຸງນວດແດ່ແຫຼະ ກໍບໍ່ຕື່ນມາຫຼາຍຈິມີ. ອ້າວ ບ່າວອຸ່ນກໍໄປນຳບໍ່? ບໍ່ໄປ ຊິຕົ້ມໝໍ້ຖ້າ. ຍາຍ ຊິຕົ້ມນ້ຳຮ້ອນຖ້າ ຊິດັງໄຟຖ້າ. ຊິໄປຊື້ນ້ຳຢານາງຖ້າ. ເອົ້າ. ຜັກກະແຍງມີຢູ່ບໍ່ເນາະ? ບໍ່ມີ. ຜັກກະແຍງຢາກຍາກແດ່ເນາະ. ແຕ່ວ່າລະວັງຄືເບິ່ງນະ ຜັກອີ່ຕູຂ້ອຍຫຼາຍນີ້. ໃຊ່ ຂ້ອຍບໍ່ເຫັນ ຂ້ອຍຖາມເນາະ. ຜັກກະແຍງຈັ່ງຫອມເນາະ. ຢ້ານແຕ່ ຈຸດຊວນ ຢ້ານແຕ່ບໍ່ມີຂາຍ ຜັກກະແຍງ. ເຂົາບໍ່ຂາຍບໍ່ຢູ່ຕະຫຼາດ? ບໍ່ຮູ້ຄືກັນ ບໍ່ ຕ້ອງຖາມເບິ່ງ. ໃຫ້ໄດ້ໜໍ່ໄມ້ມາກ່ອນ ປານນີ້ຍັງບໍ່ໄດ້ໄປຢູ່ເນາະ. ຮະ? ອີຫຍັງ? ອ້າວ ຢູ່ໃສຄົນວ່າຢາກໄປນະ ເຂົາລ້ຽງກໍຢາກໄປນຳບໍ່? ໄປລະ ໄປ ສູ່ເຈົ້າໄປ ມີຮ້ອນແດດບໍ່ໄປເດີ. ໂດຍ. ຊິອັນນ່າ ບໍ່ບຸນຢ້ານດຳບໍ່? ບໍ່ໄດ້ຢ້ານດຳ ຊິຈຸອັນວ່າໄຟຖ້າ ແລ້ວກະຕົ້ມນ້ຳຮ້ອນຖ້າ ໄດ້ມາແລ້ວກະປອກໆ ແລ້ວກະທຸບໆ ຕົ້ມລົງແກງເລີຍ. ຕ້ອງໄດ້ໃດ໋. ບໍ່ຮູ້ແລ້ວວ່າຕ້ອງໄດ້ ຖາມໜໍ່ໄມ້ຫັ້ນແຫຼະ ມັນມີ ໜໍ່ໄມ້ຢູ່ດິນ ບໍ່ມີໜໍ່ໄມ້ທັງຫົວ ເຫັນໄດ້ຢູ່ຕາບອດ. ໄປແລ້ວໄປບອກໜໍ່ໄມ້ໃຫ້ຕອນເຊົ້າ. ເອົາ ຕ້ອງຫາໃຫ້ໄດ້ແລ້ວເນາະ. ໂດຍ. ໃຫ້ແມ່ຕູ້ໄປ ລາວໄປປູກມັນກິນ. ປູກມັນກິນ ມັນແກ້ວ? ບໍ່ ມັນນີ້ແຫຼະ ແຕ່ວ່າມັນແບບເຮົາກິນ ສົ້ມອີ່ຫຍັງໄດ້ເດ້ ໂຕນີ້ກິນສົ້ມບໍ່ໄດ້. ມັນໂຕອັນຫົວແດງຫັ້ນບໍ່? ໂດຍ. ໂຕນັ້ນມັນຊິເປັນຫົວແດງໆ. ລາວໄປຂໍຢູ່ບ້ານໜອງແດງມື້ວານນີ້. ແບບວ່າເຮົາບໍ່ມີພັນມັນເນາະ ມີແຕ່ມັນອັນນີ້ ມີແຕ່ວ່າພັນ ມັນນີ້ມັນກິນບໍ່ໄດ້ເນາະ ມັນຂົມໆບໍ່ມັນ. ໂດຍ. ໂຕນັ້ນ ເວລາເຮົາມັກກິນສົ້ມເດ້ ກິນສົ້ມມັນນີ້ມັນແຊບເດ້. ຕຳມັນບໍ່? ໂດຍ. ເຫັນຢູ່. ເຄີຍກິນຢູ່ບໍ່? ເຫັນເພິ່ນຕຳຢູ່. ໂດຍ. ຕຳໃສ່ໝາກຂາມນະ. ໃສ່ໝາກຂາມ. ເພິ່ນວ່າແຊບເນາະ. ມັນຊິບໍ່ໂຕດແຕກບໍ່ ເຮົາຕຳມັນ? ບໍ່ ຄັນວ່າເຮົາກິນມັນແກ້ວອີ່ຫຍັງນັ້ນມັນໂຕດແຫຼະ ແຕ່ວ່າກິນມັນແນວກິນສົ້ມມັນບໍ່ໄດ້ໂຕດ. ເນາະ ເຫັນວ່າເນາະ ໂຕດແຕກ ໂຕດແຕກເດ້ນີ້. ໄປແລ້ວບໍ່? ບໍ່ບຸນຊິເຮັດກິນບໍ່? ໃຜເຮັດຫຍັງ? ອ້າວ ເຮົາໄປຫາບຸນຕ້ອງເຮັດກິນ. ຊິຕົ້ມເນາະ. ອ້າວ ຕົ້ມ. ຊິຕົ້ມ ແກງພ້ອມ. ຊິມີຫຍັງແກງ ກໍໃສ່ປາແດກ ໃສ່ແປ້ງນົວ ຕຳໝາກພິກຫັ້ນ ໃສ່. ມີຫຍັງ? ເກືອ ມັນຈາງກະ ລືມໃສ່ເກືອກັບພິກນົວ. ຂອງແຊບແລ້ວນີ້ ຄຳ ຂາດ ຄິດຕະຫຼອດເດ້ ເວລາກິນຂຽດມື້ນັ້ນນັ້ນ ຄິດຕະຫຼອດ. ໄປໆ ໃຫ້ເພິ່ນໄປຫາໜໍ່ໄມ້ກ່ອນພີ່ນ້ອງ ເພິ່ນວ່າຊິໄປຫາໜໍ່ໄມ້ເນາະ. ນີ້ ດຽວຊິ ຄຳໄດ້ມາໄປແກງໃສ່ໝາກອຶນີ້ ສຸດຍອດ ແຊບ. ແຊບເນາະ. ໂດຍ. ໄປໆຊະ ຊິໄປຢູ່ບໍ່? ໄປ. ດຽວໄປຫາຟືນດັງໄຟຖ້າເດີ. ໂດຍ. ຢູ່ດີມີແຮງ ໄປເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ ໄປ. ໂອ້ຍ ມາໆ ໄປກ່ອນບາດນີ້ເນາະ. ໂອ້ຍ ນີ້ແຫຼະ ໝາກແຂ້ງກໍມີ ກິນກັບໝາກເຂືອມີບໍ່? ເຂືອນີ້ ນີ້ເນາະ ໝາກແຂ້ງ ໝາກເຂືອເນາະ ກຳລັງອອກຫຼາຍ. ຜັກຫົມບໍ່ນີ້ນະ? ຜັກຂົມເດ້. ຮະ? ຜັກຂົມ. ໂອ້ ງາມອີ່ຫຼີ. ຮະ? ຜັກຫົມນະ ນີ້ ມັນອອກເອງມາເດ້ນີ້ ກິນໄດ້ ຜັກຫົມ ແຕ່ມັນອອກທຳມະຊາດເນາະ. ໃຊ້ໃຈດີໄປໃສ? ໄປພຸ້ນບໍ່? ໄປໆ ດຽວເອົາຂະໜົມໄວ້ໃຫ້ອາເລຍກ່ອນ ດຽວເພິ່ນຊິໃຫ້. ມາ ສະບາຍດີ ສະບາຍດີ ສະບາຍດີ. ເອົາ ຂະໜົມ ຂອບໃຈ. ພໍໄດ້ຕ້ອນອາເລຍຍຸກ ບໍ່ໃຫ້ລາວໄຫ້ເນາະ. ໄປຫາໜໍ່ໄມ້ເດີ ຊິແຕ່ວ່າດັງຟືນດັງໄຟຢູ່ນີ້ຖ້າເດີ. ເຮັດໝໍ້ຕົ້ມຢູ່ນີ້ເລີຍ ແຕ່ວ່າຈັກຊິ ເອົາໂທລະສັບໄປຫານ້ອງ ໄປໂລດນະ ຊິຖ້າ ຈຸດໄຟຖ້າເນາະ. ໄປ ຢູ່ດີມີແຮງ ດຽວພໍ້ກັນ. ສະບາຍດີ ຄ່ຳຊິໄດ້ໜໍ່ໄມ້ເນາະ. ສະບາຍດີ ສະບາຍດີ. ໄປພີ່ນ້ອງເອີຍ ເພິ່ນວ່າເພິ່ນຊິໄປຫາໜໍ່ໄມ້ ແຕ່ວ່າສວຍເດ້ ໄປຫາຊື້ເອົາດີກວ່າ ຖົງ 10 ພັນ 20 ພັນນະເນາະ ມາແກງກັນນີ້. ໄປໆຊະພີ່ນ້ອງເນາະ ສຳລັບມື້ນີ້ໄປເດີ ສະບາຍດີເດີ.